ອຸ້ມລາວຂຶ້ນເລີຍ ອຸ້ມລາວຂຶ້ນ ອຸ້ມ ກອດຄໍເຮົານີ້ ໃຫ້ລາວເທິງພຸ້ນເນາະ ໃຫ້ລາວເທິງ ຂຶ້ນໄປຜູ້ໜຶ່ງນະ ຂຶ້ນລົດກ່ອນຜູ້ໜຶ່ງນະ ຂຶ້ນ ຄັນລາວຢູ່ໃນເລີຍ ຍັງວ່າ ຂຶ້ນມາເທິງນະ ຈູ ຂຶ້ນມາ ອັບ ໄປດຶງນະ ໄປ ໂອ້ຍ ຂາເລີຍ ໄປເດີ ເທິງບໍ່ ຕັ້ງໃຈ ຕັ້ງໃຈເດີລຸງເດີ ເຮັດແບບນັ້ນກັນ ອົດເອົາ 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 ໄປໃສມື້ນີ້ນະ? ເພິ່ນເຈັບທ້ອງ ຕອນນີ້ກໍຮອດທາງໃຫຍ່ແລ້ວພີ່ນ້ອງ ທາງແດງເນາະ ໃຫ້ທາງຮອດທາງຢາງແລ້ວ ພີ່ນ້ອງເອີຍ ອົດເອົາ ອົດເອົາ ຮອດແລ້ວ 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 ແລະ ເອົາລົງນີ້ແຫຼະນີ້ກ່ອນ ເອົາລົງນີ້ເລີຍ ນີ້ເຂົ້າມານີ້ ດຽວບອກທ່ານໝໍເພິ່ນ ເອົາແລ້ວ ເອົາແລ້ວ ເຮັດໃຫ້ບັດນີ້ ໄຄແດ່ແລ້ວບໍ່ບັດນີ້ລຸງ? ໄຄແດ່ແລ້ວ ໄຄແດ່ແລ້ວບັດນີ້ເນາະ ບໍ່ໄດ້ບິດໄປພົບມັນກວດຕົວນັ້ນຫັ້ນ ເຊົາບິດແຕ່ບໍ່ບັດນີ້? ໄຄແດ່ແລ້ວບັດນີ້ເນາະ ນັ້ນແຫຼະພີ່ນ້ອງເອີຍ ນັ້ນແຫຼະ ວ່າຍາມເຈັບຍາມເປັນຫຍັງກໍຄືວ່າແຫຼະເນາະພີ່ນ້ອງເອີຍ ຄິດເຫັນແຕ່ໝໍແລ້ວວ່າຊັ້ນ ໄດ້ມາຫາເພິ່ນກໍມິດເຈັດເນາະ ໄຄແດ່ດີຂຶ້ນຢູ່ເນາະ ກໍປຸກໄດ້ເນາະ ເດິກດື່ນປານໃດກໍປຸກວ່າຊັ້ນໄດ້ ບໍ່ທັນນັ້ນ ກໍຍັງທັນໄດ້ນອນດອກເນາະ ກໍທັນນອນເດິກຢູ່ແຕ່ລະມື້ ປຸກບ່າວເສນເປັນຄົນວ່າ ເປັນໄດ້ແຕ່ວ່າ ບິດເຂົ້າ ບິດເຂົ້າ ບິດເຂົ້າເນາະ ບິດເຂົ້າ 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 ບັດນີ້ກໍໄຄແດ່ແລ້ວບໍ່ບັດນີ້ເນາະ ຜູ້ພາມາກໍສະບາຍໃຈແດ່ບັດນີ້ເນາະ ເຫັນຍິ້ມ ເຫັນຍິ້ມແດ່ເນາະ ຂີ່ລົດຄ້າງໂອຍໆຢູ່ເຮີ້ຍ ຕົກໃຈຄືກັນເດ້ເນາະ ລົດໄປແລ້ວຂອງກີ້ເນາະ. ອ້າວ ພີ່ນ້ອງເອີຍເນາະ ພໍ້ກັນຕອນເລິກໆລື່ນໆ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ພໍ້ກັນເລິກໆລື່ນໆ ມາຊີ້ ໂອ້ຍ ຕົກໃຈເລີຍພີ່ນ້ອງເອີຍ. ພໍດີປ້າ ພີ່ນ້ອງເອີຍເນາະ ປ້າເພິ່ນມາຫາລົດບ່າວແສນ ໃຫ້ພາໄປໂຮງໝໍເນາະ. ພໍດີທາງລຸງເພິ່ນເຈັບທ້ອງ. ຮະ? ເອົາ ບໍ່ໄດ້ໄປ ບໍ່ໄດ້ໄປ ບໍ່ໄດ້ອອກມາພີ່ບໍ່ຫຍັງ? ອໍ ໄດ ປູສາດແລ້ວກໍໄດ້. ຍັງບໍ່ມາບໍ່ແມ່? ຍັງ ລາວຍັງບໍ່ມາ. ຫາກເອົາເງິນມາ. ຫາກເງິນ. ເປັນໄດລຸງ? ເຈັບທ້ອງບໍ່? ຮະ? ເຈັບ ຈັບຄິ້ວບໍ່? ມັນບິດບໍ່? ເຈັບແບບບິດບໍ່? ເອີ ເອີຍ ຕິ່ງຈັງເນາະ. ເອີ ເຈັບເບື້ອງໃດນະ? ເຈັບ ອໍ ຢູ່ຫັ້ນເລີຍ. ເຈັບທ້ອງເນາະ ອັນຂີ້ວ່າເຈັບທ້ອງ. ເຈັບແຕ່ເຫິງປານໃດນີ້ນະ? ລງໄວ້ເຄີຍ ເອົາໄວ້ ຍັງບໍ່ໄດ້ກິນເຂົ້າ ໄດ້ມາຊື້ອັນຢາສູບຢາສີດຢູ່ເນາະ. ແມ່ເຖົ້ານະ 4 ໂມງແລ້ວລາວຂຶ້ນມາເຮືອນ ແຕ່ທັນໄດ້ນອນຫຼັບ. ນັ່ງໄດ້ຢູ່ບໍ່ລະ? ແລ້ວເອົາເຂົ້ານັ່ງໃນໂລດ ພໍ່ເຖົ້າ ໃຫ້ລາວນອນ. ບໍ່ ຢ້ານນອນເນາະ. ບໍ່ ລາວເຈັບແຮງອີ່ຫຼີເດ້ນີ້. ບໍ່ເອົາ ເຊື່ອເຄີຍ ເຊື່ອບໍ່ໄດ້ເອົາ ເຊື່ອເອົາມາ ເອົາເຊື່ອບໍ່? ເຊື່ອໄປ ເຊື່ອໄປ ລາວເຈັບແຮງໄດ໋ນະ ຄື ເຊື່ອໄປທາງແດງ ສີບໍ່ຢູ່ເຮືອນ ໃຜຢູ່ເຮືອນ. ໂອ້ຍເນາະ ບໍ່ເຊື່ອໄປ ຖ້າເມືອກໍໂຕເມືອເນາະ. ໂອ້ຍ ຍັງເຂົາ ເອີ ເຂົາເອົາດອກ ບໍ່ເຫັນກຸນແຈຫັ້ນ. ບໍ່ ອັນ ເອົາລາວຂຶ້ນລົດເລີຍບໍ່? ເອີ ຍໍຂຶ້ນລົດ ຂຶ້ນລົດຖ້າໄປ ຍໍຂຶ້ນລົດເລີຍ ແລ້ວກໍເອົາເສື່ອປູເລີຍນະ. ເອີ ຖ້າເສື່ອມາປູກ່ອນ ເອົາເສື່ອມາເທິງກ່ອນ ແຕ່ວ່າ ນັ້ນລະໂຈມນະ ອີກໃຫ້ລາວນອນນີ້ເດ້. ຫິວເຊຍ ຮະ ບີບລູກ ບີບຊັ້ນມັນແຕກ. ບໍ່ບີບໄດ້ບໍ່? ບໍ່ບີບ. ແລ້ວກໍຄົມນັ້ນ. ຢູ່ແລ້ວກໍເຢັນໆ ບີບນີ້ ໃຫ້ເມືອເອົາເສື້ອປ້າບໍ່? ເອີ ເມືອເອົາເສື້ອ ຕີນໄດ້ເສື້ອປ້າເດີ. ເນາະ ແລ່ນເລີຍ ແລ່ນເລີຍ. ມາ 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 ໄປ ໄປ ເອົາ ຍໍລາວຂຶ້ນໄປ ຍໍລາວຂຶ້ນໄປ ຍໍລາວຂຶ້ນ ອຸ້ມລາວຂຶ້ນເລີຍ ອຸ້ມລາວຂຶ້ນເລີຍ ອຸ້ມລາວຂຶ້ນ ອຸ້ມ ກິນກອດຄໍນີ້ ໃຫ້ລາວເທິງພຸ້ນເນາະ ໃຫ້ລາວເທິງ ຂຶ້ນໄປຜູ້ໜຶ່ງນະ ຂຶ້ນລົດກ່ອນຜູ້ໜຶ່ງນະ ຂຶ້ນ ຄັນລາວຢູ່ໃນເລີຍ ຍັງວ່າ ຂຶ້ນມາເທິງນະ ຈູ ຂຶ້ນມາ ອັບ ໄປດຶງນະ ໄປ ໂອ້ຍ ບີບແຂ້ງຂາເລີຍ ໄປເດີ ນອນນັ້ນນະ ເດີ ເທິງບໍ່? ເອີ ເດີ ນີ້ນະ ກະເປົາພຸ້ນ ຕັ້ງໃຈ ຕັ້ງໃຈເດີລຸງເດີ ເອີ ເຮັດແບບນັ້ນກັນ ອັນ ອົດເອົາ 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 ອຸບ ເອີ ນັ່ງນັ້ນ ນັ່ງນອກເນາະ ເຂົ້າມຶງນັ່ງໃນ ບໍ່ຂ້າມກໍໄດ້ ເອີ ໄປ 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 ບີບຂະນອງເນາະເດີ ບີບຂະນອງເນາະເດີ ຈັກມີໃຜແດ່ໄປນຳນະ ຈັກຄົນ ຂຶ້ນເລີຍເດີ ຂຶ້ນລົດເລີຍເດີ ຂຶ້ນລົດເລີຍ ໄປ ມີໃຜແດ່ຂຶ້ນລົດ ຂຶ້ນ ຮະ ບໍ່ໄດ້ແວ່ໃສ່ແລ້ວວ່າ ໄປເລີຍແລ້ວວ່າ ໂອເຄ ໂອເຄ. ໄປເລີຍເນາະ. ເຈັບຫູ ຂຶ້ນມາຈັກໜ້ອຍເຮັດບ້ານ ເຈັບແຕ່ວານນີ້ພຸ້ນບໍ່ນີ້ນະ? ເບິ່ງໜຶ່ງເດ້ ເບິ່ງໜຶ່ງນະ. ໂອ້ ເຈັບ ເຈັບ ລາວມາແຕ່ໃສມື້ນີ້ນະ? ໄຫວ້ຂະໂລງ ໄປໄຫວ້ຂະໂລງ ແລ້ວກຳລັງຊິ ອັນ ໄຫວ້ທັນແລ້ວ ໂທບ້ານມາກ່ອນ ມັນຊິກິນເຫຼົ້າລູກໂຈງ ຊິ ນ້ອງເພິ່ນໄປກິນເຂົ້າໃນທ້ອງບ້ານເນາະ ທ້ອງບ້ານ ບາດມັນຂຶ້ນນີ້ ໂອ້ຍ ມັນແນວເຫຼົ້າ ໂອ້ ເຈັບທ້ອງນີ້ ໂອ້ຍ ອັນຕະລາຍຄືຫຍັງນີ້ ເຈັບແຫຼະ ບິດຂຶ້ນເທົ່າໃດ ບິດຈູ້ຈຸ້ຍຂຶ້ນເທົ່າໃດ ເຈັບແລ້ວກໍໄດ້ ໂອ້ຍເນາະ ແຕ່ວ່າຫາກຳລັງເຈັບໝ່ອງແລງນີ້ບໍ່ ຫຼືວ່າຟັງເບິ່ງ ໝ່ອງແລງນີ້ລະ ຟັງນີ້ນະ ຫຼືວ່າ ສັກຢາມັນ ໂອ້ ຢານີ້ສັກແລ້ວ ຢານີ້ ໂອ້ ໄປຮາກມັນ ຖ້າລູກຕາສັກວ່າຊິຮາກເດີ ກິນຢາສັກ ສັກຢາຄືນີ້ນະ ຮາກສອງເທື່ອ ທາງກໍຍາກຈັ່ງເນາະ ກິນນ້ຳໂຈ ໂຈ ໂອ້ຍ ເຈັບທ້ອງ ທ້ອງບິດນີ້ ໂອ້ຍ ມັນນັ້ນຄືຫຍັງນີ້ ເຈັບທ້ອງ ລາວແນ່ນະ ແຕ່ວ່າຟັງເບິ່ງນຳເນາະ ຟັງເບິ່ງນຳບໍ່ ຫຼືວ່າຈັ່ງໃດ ຟັງເບິ່ງອາການນຳ ກິນຢາກັນເນາະ. ເຮົາກິນຢາຫຍັງມັນກໍບໍ່ລົງນະ ບໍ່ແລ້ວກັນເນາະ. ມັນທ້ອງກໍບິນ ມັນບໍ່ຕົກເລີຍ. ໂອ້ຍ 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 ທາງບ້ານເຮົາກໍ ໂອ້ຍ ຍາກກະເດາະ. ໂອ້ຍ ຍາກອີ່ຫຼີທາງບ້ານເຮົາ. ຖ້າຝົນຕົກແດ່ມື້ນີ້ກໍ ຄັນວ່າໃຫ້ມັນແຫ້ງ ຄັນວ່າພາຍຸມັນແຫ້ງອັນນີ້ນະ. ໂອ້ຍ ພີ່ນ້ອງເອີຍ ຕົກໃຈເບິດວ່າ ເອົ້າ ຄືໄດ້ຍິນສຽງປ້າວ່າ ຍັງບໍ່ທັນໄດ້ນອນໄດ໋ກີ້ນີ້ນະ. ຍັງບໍ່ທັນໄດ້ນອນຊ້ຳ ອັນນີ້ໄດ້ຍິນສຽງເຄາະ ຫຶ ວ່າ ວ່າລຸງເຈັບທ້ອງວ່າ. ເອົາເດີ ເອົາເດີລຸງເດີ ເພາະວ່າມັນທາງເຫັນແລ້ວນີ້ ຍາກຄືຊ່າງນີ້ ຄຶງໄວ້ຫັ້ນແຫຼະເນາະ. ໂຊມລາວໄວ້. ໂອ້ຍເນາະ ໄປໄຫວ້ຄະລອງ ຫຼືວ່າເຮົາກິນແນວຜິດບໍ່ເນາະ ຕຳບັກຫຸ່ງຫຍັງບໍ່? ທາງມັນກໍບໍ່ໄດ້ກິໂລເດ້ ທາງກໍໄດ້ ວິດນີ້ກໍໄວແລ້ວ. ມັນເສຍໂພດ. ຮັລໂຫຼ ພາປະຕູໄປຫາໝູ. ເຈັບທ້ອງ ມັນເຈັບທ້ອງ. ອັນໄປໄຫວ້ຂະໂລງເດ້ ໄຫວ້ຂະໂລງເງິນຄຳ. ກິນຊີ້ນຫຼາຍບໍ່ເນາະ? ຍັງບໍ່ໄດ້ກິນເຂົ້າ. ຍັງບໍ່ໄດ້ກິນເຂົ້າເລີຍ. ຍັງບໍ່ໄດ້ກິນເຂົ້າ ຍັງເວົ້າກັນຍັງບໍ່ແລ້ວກັບເພື່ອນ. ໂອ້ ຍັງຊຸມກັນຢູ່. ເຮົາຍິນລາວມາວັດເຈົ້າ ຍັງບໍ່ໄດ້ກິນ ພາກັນບໍ່ໄດ້ກິນເຂົ້າແລງ ພາກັນໄປກໍເຈົ້າເຂົ້າ. ເຈັບທ້ອງໂຄຂຶ້ນບາດນີ້ ໂທຫາຜູ້ໃດມາແຕ່ບໍ່ຈັກມາເຫັນເນາະ. ເບິ່ງ ນັ່ງລົດໄປລຸງໂບໄດ້. ໂອ້ຍ ທາງນີ້ສຸດຍອດ. ໝົດເຊົ້າແລ້ວ ທ້ອງມັນໂຄຂຶ້ນ ມັນບິດ ທ້ອງບິດຂຶ້ນເນາະ. ທ້ອງບິດຫັ້ນນະ. ທ້ອງຂຶ້ນແຮງນະ. ສັກຢາ ນຳໄປມາສັກຢາ ເຂົາກໍບໍ່ມາເອົາຢາໃຫ້ ແຕ່ມັນບໍ່ເຕັມຢາ ເຂົາມາສັກ ສັກໂລດ ອ້ວກອອກມາສອງເທື່ອ. ອໍ ຖ່າຍນຳເປັນນ້ຳໂຈ ໂຈ ມັນບິດເລີຍເນາະ. ຮະ ຂີ້ເປັນນ້ຳ ແຕ່ມັນຂີ້ມາເປັນບາດໄດ້ ຂີ້ ມັນຕ້ອງອີ່ມ ໃນເກມໂຕນະ ທາງລົງໄປກວດ ແລ້ວກໍຄັນຄືວ່າເຮົາ ອັນ ຖ່າຍອອກມັນກໍເບົາເນາະ. ຖ່າຍອອກມັນເບົາ ຖ່າຍສອງເທື່ອ ສາມເທື່ອ. ທ້ອງເບັງຂຶ້ນ ເບັງຂຶ້ນ ມັນບໍ່ຕົກຈັ່ງຊີ້ ຫິວມາບັດແລ້ວ ຮ້ອງຄັບເບິດນຳໝົດນະເນາະ ຄືຊິຈັກໄດ້ເຮັດ ເຮັດແຕ່ໄປຫາໝໍນັ້ນວ່າ. ພໍຖ້າວ່າທ້ອງເບັງຂຶ້ນ ມັນປົນແອງພໍ ມັນບີບບໍ່ໄດ້ລະ ມັນໂຫຂຶ້ນນີ້ລະ ບີບໃຫ້ແຂງເນາະ ບີບໃຫ້ແຂງ ໃຫ້ແໜ້ນເນາະ. ມັນກໍເດີນເລີຍເນາະ ມາຫາເອີ້ນໂລດ ພໍອັນ ໂອ້ ຄຳນີ້ແຫຼະ. ມັນຫາບຸນຢູ່ ຍັງ ຮະ ຜູ້ຢູ່ລຸ່ມຜູ້ ກໍນອນບໍ່ໄດ້ນອນ ກໍຫາຜູ້ເຂົາເລີຍ. ໄປ ໄປ ພີ່ນ້ອງເອີຍ ໄປໂຮງໝໍຄຸມພຸ້ນນະ. ອົດເອົາ ອົດເອົາ ອີກໜ້ອຍໜຶ່ງກໍຮອດທາງໃຫຍ່. ເອົາແມ່ເຂົາໄມ້ໃສ່ ຫຼາຍຄົນຢູ່. ມີທາງນີ້ກໍມີແຮງແລ້ວເດນີ້ນະ. ນັ່ງທາງໃນ ເອົານັ່ງທາງໂນ້ນ ເອົາໄມ້ຕູ້ ເອົາໄຟ ລົດໄມ້ ເຄິ່ງອັນ ລຸງແລ້ວເນາະ ຕະຫຼາດ. ເຊົ້ານີ້ຂີ່ລົດໄຖ ເຂົ້າເຕັມລົດໄຖ. ຕອນນີ້ກໍຮອດທາງໃຫຍ່ແລ້ວພີ່ນ້ອງ ທາງແດງເນາະ ໄອ້ທາງຮອດທາງຢາງແລ້ວ. ໄປຍາກເນາະ. ແຕ່ລົດໃຫຍ່ກວ່ານີ້ໃຈຖືກຢູ່. ເຮີ້ຍ ມື້ເຊົ້ານີ້ອອກຈົນຊິບໍ່ໄດ້ພຸ້ນແຫຼະ. ເວົ້າວ່າໄປອັນໝໍນ້ອງໄກ່ ໄປອຸ້ມພຸ້ນມາ. ໃກ້ຈະຮອດໂຮງໝໍແລ້ວເນາະ ອົດເອົາ ອົດເອົາ ໃກ້ຊິຮອດແລ້ວ. ຮອດໂຮງໝໍແລ້ວພີ່ນ້ອງເອີຍ ອົດເອົາ ອົດເອົາ ຮອດແລ້ວ ຮອດແລ້ວ ຮອດແລ້ວ. ແລະ ເອົາລົງນີ້ແຫຼະກ່ອນ ເອົາລົງນີ້ເລີຍ. ຮອດແລ້ວ ຮອດແລ້ວ. ຮອດແລ້ວ ຮອດແລ້ວ. ມີແຕ່ຍໍເພິ່ນໄປພຸ້ນເລີຍ ເຂົ້າມາພີ້ເລີຍກໍໄດ້. ນີ້ເຂົ້າມານີ້ ດຽວບອກທ່ານໝໍເພິ່ນ. ຮອດແລ້ວ ຮອດແລ້ວ. ໃຫ້ບັດນີ້ ໃຫ້ລາວຮອດໝໍແລ້ວເນາະ ຮອດໝໍແລ້ວ ໃຫ້ລາວບັດນີ້ ໃຫ້ເພິ່ນພາເຂົ້າໄປກວດເບິ່ງກ່ອນ. ໄປເຮັດໃບອັນນັ້ນກ່ອນກໍໄດ້. ໄປເຮັດໃບ ຢູ່ເບີ 1. ເບີ 1. ຈັ່ງໃດບັດນີ້ ໄຄແດ່ແລ້ວບໍ່ບັດນີ້ລຸງ? ໄຄແດ່ແລ້ວ. ໄຄແດ່ແລ້ວບັດນີ້ເນາະ. ມັນຊິບໍ່ໄດ້ບິດໄປພົບມັນກວດຕົວນັ້ນຫັ້ນ. ເຊົາບິດແລ້ວບໍ່ບັດນີ້? ໄຄແດ່ແລ້ວບັດນີ້ເນາະ. ນັ້ນແຫຼະພີ່ນ້ອງເອີຍ. ນັ້ນແຫຼະ ວ່າຍາມເຈັບຍາມເປັນຫຍັງກໍຄືວ່າແຫຼະເນາະພີ່ນ້ອງເອີຍ. ຄິດເຫັນແຕ່ໝໍແລ້ວວ່າຊັ້ນ. ໄດ້ມາຫາເພິ່ນກໍມິດເຈັບເນາະ. ໄຄແດ່ດີຂຶ້ນຢູ່ເນາະ. ກໍປຸກໄດ້ເນາະ ເດິກດື່ນປານໃດກໍປຸກວ່າຊັ້ນໄດ້. ບໍ່ທັນນັ້ນ ກໍຍັງທັນໄດ້ນອນດອກເນາະ ກໍທັນນອນເດິກຢູ່ແຕ່ລະມື້. ປຸກວ່າຊິເປັນຄົນວ່າເປັນໄດ້ ແຕ່ວ່າປຸກຢູ່ ເປັນແຕ່ເອົາໄດ້ວ່າ. ເອົາໄປໃຫ້ກໍເຮົາມັດຫົວ ບິດເຂົ້າ ບິດເຂົ້າ ບິດເຂົ້າເນາະ. ບິດເຂົ້າ ບິດເຂົ້າ. ບິດເຂົ້າ. ບັດນີ້ກໍໄຄແດ່ລະບໍ່ບັດນີ້ເນາະ. ຜູ້ພາມາກໍສະບາຍໃຈແດ່ບັດນີ້ເນາະ ເຫັນຍິ້ມເດ້ ເຫັນຍິ້ມແດ່ເນາະ. ຂີ່ລົດທາງໂອຍໂອຍຢູ່ເຮີ້ຍ ຕົກໃຈຄືກັນເດ້ເນາະ. ລົດໄວເດ້ຂອງກີ້ເນາະ ປັ່ນ ບິດ ປັ່ນເຂົ້າ ບິດເຂົ້າໂລດເນາະ. ບໍ່ໄດ້ອັນຫ້ວຍຈັກດີ້ບໍ່? ຈົນເພິ່ງພຸ້ນເລີຍ ເທົ່າຈົນແບບອັນນັ້ນຈັ່ງຍານໄປອີກເນາະ. ເລືອດຈົນຢາກອອກພຸ້ນແຫຼະ ເລືອດຈົນອອກ ຄອຍຄຸມຢູ່. ອັນນີ້ກໍ ກໍຊີວິດນັ້ນ ມັນບິດນັ້ນ ຄ່ອຍກິ້ວໄປໜ້ອຍໆເດ້. ແລ້ວກໍວິດເຂົ້າ ວິດເຂົ້າບັດນີ້ ແຮງເຂົ້າ ແຮງເຂົ້າ ເທື່ອໜ້ອຍ ເທື່ອໜ້ອຍ ແລ້ວແຮງເຂົ້າ ແຮງເຂົ້າແລ້ວບາດນີ້. ກໍພໍດີມາຮອດແລ້ວກໍ ທາງໝໍເພິ່ນໃສ່ຢາໃສ່ຫຍັງໃຫ້ພີ່ນ້ອງເອີຍເນາະ ປະມານເຄິ່ງຊົ່ວໂມງເພິ່ນວ່າ ຈັ່ງໄດ້ຫ້ວຍ ຈັ່ງໄດ້ ເພິ່ນເບິ່ງເວລາຫັ້ນນະ. ພໍມາຮອດຢູ່ນີ້ລະ ເພິ່ນໃສ່ຢາ ສັກຢານຳໄດ້ແລ້ວເນາະ ແລ້ວກໍໄປກວດ ມີແຕ່ລໍຜົນກວດບັດນີ້ເນາະ. ເພິ່ນຍັງບໍ່ທັນເອົາມາໃຫ້ບໍ່ ຜົນກວດ? ຍັງເນາະ. ຍັງຢູ່. ຢູ່ໃສກະ ຍັງບໍ່ທັນໄດ້ເນາະ ເພິ່ນຍັງອັນນັ້ນຢູ່ ຍັງບໍ່ທັນໄດ້ ເປັນຫຍັງ ແລ້ວເພິ່ນ ເພາະວ່າເພິ່ນ ເຊົາເລີຍ ເຊົາຈິດເລີຍ ຊິເມືອບໍ່ ເພິ່ນຖາມວ່າ ໂອ້ ເມືອແລ້ວວ່າ. ບໍ່ນອນບໍ່? ບໍ່ນອນກ່ອນບໍ່? ບໍ່ນອນແລ້ວ ເມືອນອນເຮືອນພຸ້ນແຫຼະ ວ່າຊິເມືອ ເມືອກ່ອນວ່າ ເຊົາແລ້ວເດ້ ມີແຕ່ພາກັນເມືອແລ້ວບາດ. ວ່າໃສ່ຢາແລ້ວກະກັບເລີຍບໍ່? ກັບເລີຍແຫຼະ. ໃສ່ຢານີ້ກັບແລ້ວ ວ່າເຊົາເຈັບນີ້ກະກັບແລ້ວ ເຫັນໄດ້ຈ້ະ. ຄັນມັນຖືກແລ້ວກະໄຄແນ່ເນາະ ຊັ້ນໃຜຊິຢາກມາຫາໝໍເນາະ. ອັນນີ້ຈະເປັນທາງປ້າບ່າວແສນເດີ ພີ່ນ້ອງເອີຍເນາະ ຢ່າວ່າ FC ເພິ່ນຖາມ ປ້າເປັນເອື້ອຍຂອງທາງແມ່ເນາະ ຈັກໜ້ອຍຊິວ່າບ່າວແສນພາໃຜໄປວ່າ. ເປັນປ້າ ເປັນປ້າເອື້ອຍຂອງທາງແມ່ ຂອງທາງແມ່ ອັນບ່າວແສນ. ໂດຍ ນີ້ກະລຸງເນາະ. ນີ້ກະລຸງ ຜູ້ນີ້ກະວ່າແລ່ນໄປຫາຫຼານ ພໍໄດ້ໃຫ້ຫຼານພາມາ. ໂດຍ ກະເລິກດື່ນກະປຸກນັ້ນແຫຼະເນາະ ຖ້າວ່າມີ ປຸກແລ້ວເຮັດໄດ້ຈ້ະ ນັ້ນແຫຼະກະ ພໍໄດ້ເພິ່ງພາອາໄສລູກຫຼານນີ້ແຫຼະ. ຂ້ອຍກະຍັງ ກະຕອນທີ່ວ່າທາງປ້າມາກະຍັງບໍ່ທັນໄດ້ນອນ ຍັງບໍ່ທັນໄດ້ນອນ ວ່າໄປຫ້ອງເບິ່ງກ່ອນ ກຳລັງວ່າຊິອາບນ້ຳແລ້ວ ກຳລັງວ່າຊິອາບນ້ຳແລ້ວ ກຳລັງອາບນ້ຳນະ ຫຼານກະເລີຍ ແກ້ເສື້ອຜ້າໄດ້ ສົບໃສ່ໃໝ່ ກຳລັງວ່າຊິໄປອາບນ້ຳພໍດີ ເບິ່ງກ່ອນວ່າ ອັນເພິ່ນວ່າ ຄັນບໍ່ເຫັນອັນໝໍແສນນັ້ນ ໂທເອົາໝໍຈິດເຈົ້າ ວ່າ ໃຫ້ໂທຫາຜູ້ນັ້ນຕິ ໂທຫາຫຼານ. ນີ້ແຫຼະ ຄຳວ່າ ຖ້າວ່າເຮົາບໍ່ຢູ່ ຫຼືວ່າບໍ່ຢູ່ຈັ່ງໃດກໍໂທຫາໝໍຈິດກໍໄດ້. ຢ້ານວ່າໝໍແສນບໍ່ມາ ມີວຽກຫຍັງເລັ່ງດ່ວນ ເຮົາກໍບອກ ບໍ່ເປັນຫຍັງ. ມີຫຍັງກໍບອກຫັ້ນແຫຼະ ພີ່ນ້ອງເອີຍ. ຈະໄດ້ເຮົາມາຫາໝໍກໍໄຄແນ່ເນາະ ແບບໃສ່ຢາກໍໄຄແນ່ໂລດນະ. ກົດໂຄຢູ່ ໂອ້ຍ ຜູ້ເຈົ້າຂອງເພິ່ນກໍວ່າ ໂອ້ຍ ຊິລອດຢູ່ບໍ່ວ່າ. ວ່າແລ້ວກໍຜູ້ອັນເຈັບນີ້ກໍຄິດວ່າຊິບໍ່ລອດແລ້ວເນາະ ເຈັບກໍຢ້ານວ່າບໍ່ລອດແລ້ວ ເນາະ. ກົດໂຄເຂົາ ຈັງຈໍເຂົາ ບໍ່ມູນຮອດມອນນະ ຜູ້ເຈັບກໍໄດ້ ຂວາງໄປເລີຍເນາະ ຂວາງເຄໄປ ໂອ້ຍວ່າ ມີແຕ່ໄປຫາໝໍແລ້ວ ໄປຫາລົດກ່ອນວ່າ ໄປຫ້ອງເບິ່ງຫຼານກ່ອນເດີວ່າ. ຢາໃສ່ຢາມັນກໍຫ້ວຍດອກບາດນີ້ນະ ເຂົາຊິແຕ່ງເຮັດແຕ່ງຢາໃຫ້. ໄຄແນ່ບາດນີ້ ມີແຕ່ເຮົາກິນລະວັງຫັ້ນແຫຼະ ຜູ້ຢູ່ຜູ້ກິນລະວັງຫັ້ນແຫຼະບາດນີ້. ແຕ່ວ່າເຮົາກໍເປັນກະເພາະບໍ່? ກະເພາະທຳມະດາ. ແພດເພິ່ນເວົ້າຄືນີ້ ເພິ່ນວ່າກະເພາະທຳມະດາ. ຢາໃສ່ຢາຖືກມັນກໍລົງເນາະ ເຊົາ. ໃສ່ຢາຖືກມັນເຊົາ ໄຄແນ່ເນາະ ມານີ້ໂລດ ໂອຍ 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 ບໍ່ຈັກຄວາມເຮັດແລ້ວວ່າ ເຮັດນີ້ໄດວ່າບໍ່ພື້ນ ທາງບ້ານ ທາງບ້ານເຮົາກໍເພື່ອຊີວິດກໍ ໂອ້ ເລີດເຕີບ ທາງຍ່າງຍາກເນາະ ຖ້າມັນຝົນຕົກຊ້ຳນະ. ມັນກະຢູ່ ແຕ່ວ່າຫາຄືຕອນເວັນຕອນເຊົ້າອະ ມື່ນຢູ່ ແຕ່ວ່າຕອນນີ້ມັນແຫ້ງແລ້ວ ແຕ່ວ່າມັນເປັນຫຼຸມບັດນີ້ ມັນເປັນຫຼຸມ ມັນແລ່ນໄວບໍ່ໄດ້ ມັນແລ່ນໄວບໍ່ໄດ້. ໄຄແນ່ລະບາດນີ້ເນາະ. ໄຄແນ່ແລ້ວ ຂອບອົກຂອບໃຈຢູ່ຫຼານ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ມີຫຍັງກໍບອກໄດ້ວ່າເນາະ. ຍັງບໍ່ທັນໄດ້ມາຫາ ໂອ້ຍ ນອນແລ້ວບໍ່ໄດ້ເດ້ເນາະ ກໍມີຫຍັງກໍຈະບອກໂລດ. ໂອ້ຍ ບໍ່ໄດ້ ພໍແລ້ວວ່າກະຕູແລ້ວ ຊິໄປຄອດເຊີງຫົວແລ້ວວ່າ. ມັນກໍຄອງເປັນຄົນນຳເພິ່ນຢູ່. ມີໜ້າຫົວໄດ້ເດ້ລຸງກະ. ຈິ້ວເຂົ້ານີ້ບໍ່ ບິດເຂົ້າ ບິດເຂົ້າເນາະ. ບໍ່ໄດ້ບໍ່ໃສ່ພຸງວ່າ ມັນບິດຢູ່ ໃຫ້ເຂົາກິ້ວຕອກວ່າ ບິດເຂົ້າ ບິດເຂົ້າເນາະ. ໂອ້ຍ ກິ້ວເຂົ້າ ກິ້ວເຂົ້າວ່າ ໂອ້ຍ ໃສ່ຂາໂລດຜູ້ວ່າ. ເອົາ ມີແຕ່ນອນລໍຟັງອາການເບິ່ງກ່ອນຄາວໜຶ່ງເນາະ ຄັນວ່າຈັ່ງໃດກໍຈັ່ງວ່າກັນໃໝ່ ພີ່ນ້ອງເອີຍ. ຟັງອາການເບິ່ງກ່ອນຄາວໜຶ່ງ ໂດຍ ຟັງອາການກ່ອນຈັກໜ້ອຍຈັ່ງ ຟັງເບິ່ງ ກະວ່າເຮົາໂອເຄແລ້ວວ່າເນາະ ຈັ່ງວ່າກັບກັນ ຄືວ່າຍັງ ບໍ່ໄປໄດ້ຕິ. ຢູ່ນີ້ກ່ອນ ມີແຕ່ນອນ ນອນກ່ອນ ນອນກ່ອນນະ ຕື່ນເຊົ້າກະ ເພາະວ່າມັນກະຈັ່ງເມືອ. ເປັນຫຍັງດອກ ວ່າໄຄເດ້ກໍ ອັນຖາມຜູ້ເປັນໄດ້ເນາະ. ຜູ້ເປັນວ່າເຊົາແລ້ວກໍເມືອ. ໄຄແດ່ແລ້ວກໍເມືອ. ຟັງເບິ່ງອາການກ່ອນຫັ້ນແຫຼະເນາະ. ຟັງເບິ່ງອາການກ່ອນ ເບິດຢາກ່ອນເນາະ. ໜາວບໍ່? ໜາວຢູ່ບໍ່? ໜາວບໍ່? ທຳມະດາບໍ່? ທຳມະດາເນາະ. ຫ້ອງໂຕນັ້ນຄືຟ້າ ຫ້ອງໂຕ ມັນເຢັນນະ. ແກ້ເສື້ອບໍ່? ເອົາ ເວລາມີແຕ່ລໍເບິ່ງອາການຊະກ່ອນ ຟັງເບິ່ງກ່ອນເນາະ. ຟັງເບິ່ງກ່ອນ. ເພິ່ນຍັງໃສ່ຢາຫຍັງຢູ່ ໃສ່ນ້ຳເກືອຢູ່ ພີ່ນ້ອງເອີຍ. ຖາມເບິ່ງກ່ອນ. ໂອ້ຍ ດີແລ້ວຫຼານບໍ່ໄດ້ນອນບ້ານອື່ນເນາະ. ນອນບ້ານອື່ນຄືວ່ານີ້ ໄປຫວ່າງຫັ້ນດອກ. ແລ້ວກໍໄປຂຶ້ນເຊໂປນ ແລ້ວກໍເພິ່ນໄປເຊໂປນ ມື້ສອງມື້ຍັງຊິໄປຢູ່ນີ້ກະ ຈັກມື້ກໍໄປຢູ່ ນະ. ເພິ່ນໄປຫາອັນຊ່ວຍເຫຼືອຄົນນັ້ນຕິ. ເອົາ ຟັງເບິ່ງອາການກ່ອນເນາະ. ຟັງເບິ່ງອາການຈັກໜ້ອຍ ພໍດີໃສ່ຢາເບິດນີ້ນະ ຄັນວ່າເພິ່ນໄຄແລ້ວກໍແມ່ນເມືອນະ. ມີແຕ່ດີເຊົາໄວ ໆ. ຂອບໃຈຫຼາຍໆ. ໂດຍ. ໂອ້ຍ ພໍວ່າລູກຫຼານພາມາ ເປັນຂອບອົກຂອບໃຈລູກຫຼານ. ໂດຍ. ບໍ່ເປັນຫຍັງເນາະ. ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກະທາງບ່າວແສນຈະຂໍຕົວຈົບຄລິບສ່ຳນີ້ກ່ອນບາດນີ້ເນາະ. ກະໄຄແດ່ແລ້ວ ເຫັນອາການເພິ່ນດີຂຶ້ນກະດີໃຈນຳ ພີ່ນ້ອງເອີຍ ແລະ ພາເພິ່ນມາຮອດແພດຮອດໝໍກະຖືວ່າດີຂຶ້ນຫຼາຍບາດນີ້ ພີ່ນ້ອງເອີຍເນາະ. ຈາກທີ່ຄ້າງໂອຍ ແລ້ວກະເຫັນອາການດີຂຶ້ນເນາະ ຫຼັງຈາກທີ່ວ່າມາຫາແພດຫາໝໍແລ້ວກະໄດ້ ມີແຕ່ລໍຕິດຕາມອາການເພິ່ນວ່າເພິ່ນຊິໃຫ້ເມືອບໍ່ ຫຼືວ່ານອນຕໍ່ ກະອີງຕາມທາງເຮົາເນາະ ຕິດຕາມເບິ່ງ. ເອົາ ຈັ່ງໃດກໍຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດທຸກຄົນທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຈັ່ງໃດກໍລ່ຳລາໄປກ່ອນ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ.